ເອົາ ປີ້ງໄວ້ຕິ. ເປັນຈັ່ງໃດນໍຄວາມຮັກ ໝາເປັນຫຍັງຫັ້ນນະ ອົກຫັກບໍ່? ໂອ້ ມັນກັດກັນນະ. ເອີ ມັນ ເປັນແຕ່ຮອຍເນາະ. ສະບາຍດີນ້ອງໄມ້ ສະບາຍດີ ສະບາຍດີແມ່ເດີ. ຍາຍຊົງ ກຳລັງກິນເຂົ້າຢູ່. ເອີ້ນອ້າຍກິນເຂົ້ານຳເດ້. ມັນໄປເອົາໜໍ່ໄມ້ເດ້. ເອີ ໄປເອົາ ໄປຊອກແລ້ວບໍ່ມີເນາະ. ໂອ້ ໄປຊອກຢູ່ໃສນີ້ນະ ຄືໝານແທ້. ມັນໄປພຸ້ນ ບ່ອນໄກໆຫັ້ນ ໄກໆພຸ້ນນະ. ປາດໂທ້ ພີ່ນ້ອງເບິ່ງ ມັນລຸກແຕ່ເຊົ້າ. ອ້າຍຂອງນ້ອງໄມ້ໄປຊອກໜໍ່ໄມ້ ໄມ້ໄລ່ ໄມ້ໄລ່ ມາຂາຍພີ່ນ້ອງເນາະ ເຫັນບໍ່ນີ້. ມັນໄປເອົາໜໍ່ໄມ້ເດ້ ມັນ ກິນຫຼາຍແລ້ວໜໍ່ກໍໄດ້ ເບິ່ງ ຊິຂາຍຖົງລະ 100,000 ຂາຍ 100,000 ເບິ່ງດູ ເບິ່ງໃຫ້ FC ເບິ່ງກັນນີ້. ມີແຕ່ໜໍ່ງາມໆ ພີ່ນ້ອງເນາະ. ຊ່ວຍອຸດໜູນນ້ອງໄມ້ແດ່ເດີເນາະ. ເອີ ຜູ້ໃດໃຈດີກໍອຸດໜູນນ້ອງໄມ້ແດ່. ບໍ່ຂາຍໜໍ່ກໍບໍ່ມີເງິນ ໂອ້. ບໍ່ມີເງິນຊື້ເຂົ້າກິນເນາະ. ເອີ ໄດ້ຊອກໜໍ່ໄມ້ເດ້ ເອົາຍົກໄວ້ເດ້ ໄປຂາຍເດ້. ອໍ ເມື່ອກີ້ຄືວ່າອ້າຍນ້ອງນັ້ນໜໍ່ໄມ້ມາເນາະ ເປໜໍ່ໄມ້ມາ. ລາວໄປເບິ່ງໄຮ່ ແລ້ວລາວໄປເກັບໜໍ່ ລາວວ່າ ລາວ ເປັນໜໍ່ ເປັນຍອດຫວາຍ ອັນຢູ່ປ່າລາວເຮົາບໍ່? ອໍ ໜໍ່ໃຫຍ່ຄັກເນາະ. ປ່າລາວເຮົາ ແລ້ວເຮົາອັນພໍ່ມີນາໄປເຮັດ. ນ້ອງພໍ່ມີນາເຮັດບໍ່? ເຂົ້ານອນເນາະ. ເຂົ້ານອນໃຫ້ ເຂົ້ານອນໃຫ້ເນາະ. ໃຫ້ນ້ອງຊາຍໄປເອົາໜໍ່ໄມ້ ໜໍ່ໄມ້ມາ. ເອົາອັນລູກເຜີໄປເຮັດວຽກເອົາເນາະ ແມ່ນບໍ່? ໄປນອນໄຮ່ພຸ້ນເນາະ. ເອົາໄປນອນໄຮ່ ໄປນອນ ໄວ້ນີ້ມາ ຕາມ່ວນເນາະ. ໜັກ ໂອ້ ໂອ້ ລາວຕັດເກັ່ງເດ້ເນາະ. ຕັດ ສັກກະຫູຕັດເນາະ ອັນເຮັດເອົາແກ່ໆຈັກໜ້ອຍເນາະ ໃຫ້ຍາວໆ. ຍອດຫວາຍໃຫຍ່ຄັກ. ກິນເຂົ້າຢູ່ບໍ່? ນ້ອງໄມ້ໄດ້ກິນເຂົ້າກິນນ້ຳແລ້ວບໍ່? ຍັງ ບໍ່ໄດ້ກິນເທື່ອ. 1 ໂມງແລ້ວເດ້ 2 ໂມງແລ້ວເດ້ ມາຢາກເຂົ້ານະ. ພວກເຮົານີ້ກິນແຕ່ 3 ໂມງນັ້ນ 3 ໂມງ. ຄືນ້ອງໄມ້ວ່າກິນໄດ້ສອງຄາບໜຶ່ງ. ເອີ ກິນຕອນເຊົ້າກັບຕອນແລງຈົບເນາະ ຕອນທ່ຽງບໍ່ກິນ ປະຢັດເຂົ້າຊີ້ບໍ? ພໍ່ເປັນຈັ່ງໃດແລ້ວ? ຕີນຂາຄືເກົ່າບໍ່? ບໍ່ຄື ລ້າງ ຮະ? ຕີນບໍ່ຄືແລ້ວ ແຕ່ວ່າມັນຍັງບໍ່ເປັນ. ອໍ ໂອ້ ຕີນບໍ່ຄືແລ້ວ. ຕີນອ່ອນແລ້ວບໍ່? ເອີ ອໍ ດີແລ້ວ ແຕ່ຍ່າງບໍ່ໄດ້ເທື່ອ. ໂອ້ ມັນອັນນັ້ນຢູ່ ຄ່ອຍໆອອກກຳລັງກາຍໄປ. ມັນບໍ່ຄື ແຕ່ວ່າມັນກໍອ້ວນແລ້ວ. ໄດ້ ເຮົາກໍກອດຊອກກ່ອນນະ. ໄປເບິ່ງພໍ່ນ້ອງໄມ້ເບິ່ງກ່ອນ. ໄປເບິ່ງພໍ່ຢູ່ເຮືອນ. ນອນຢູ່ເຮືອນບໍ່? ນອນຢູ່ເຮືອນ. ສະບາຍດີ. ໂອ້ ກິນເຂົ້າແລ້ວບໍ່? ໂອ້ ໃສ່ເກີບມາເດ້. ກິນກໍໃສ່ຢູ່. ຄິດວ່າມັນຍາກ. ເບິ່ງອັນໄຂ້ບໍ່ຄັນແລ້ວບໍ່? ໂອເຄແລ້ວນີ້ ຖືວ່າ ໄຄແນ່ເນາະ ແຕ່ຍ່າງບໍ່ໄດ້. ຍ່າງມັນບໍ່ເປັນ ບໍ່ເປັນ ມັນ ມັນເຈັບຫົວເຂົ່າບໍ່? ເວລາເຮົາ ນີ້ມັນນັ້ນ ມື້ນັ້ນນັ້ນ ເຂົ່າ ບໍ່ແມ່ນເຂົ່າ ເຂົ່າທັງເຂົ່າທັງແຂ້ງເນາະ ແຂ້ງແບບປັ່ນ ຂາປັ່ນ. ຕອນນີ້ອ່ອນແລ້ວ ອ່ອນແລ້ວເດ້ ອ່ອນແລ້ວ. ກໍພະຍາຍາມລອງຄ່ອຍໆຍ່າງໄປ. ພະຍາຍາມວ່າ ເຮົາລາມໄປຫາໜໍ່ຈັກໜ້ອຍມາ ວ່າເຮົາໄປໆມາໆແນ່ຊີ້ນະ. ນອນຢູ່ບ່ອນດຽວມັນກໍອັນນັ້ນເດ້. ຈັກໜ້ອຍກໍເຈັບຄືເກົ່າເດ້. ຂ້ອຍຈະບໍ່ເຮັດນຳບໍ່ໄດ້ຊີ້ນະ. ຄ່ອຍໆ ນັ້ນແຫຼະ ເຮັດຕິ່ງໆຈັ່ງຊີ້ຢູ່ ນັ່ງຢູ່ນີ້ແລ້ວກໍ ອັນນີ້ຜູ້ໃດນອນນີ້? ຜູ້ໃດນອນນຳ? ນອນຜູ້ດຽວ? ພໍ່ນອນຜູ້ດຽວບໍ່? ແມ່ນອນ ແມ່ນອນ ແມ່ນອນນຳ. ແມ່ນອນນຳ ແຕ່ວ່າແມ່ນອນ ເຮົານອນ ຊິ ຕອນເດິກມາແມ່ກອດນອນບໍ່? ໂອ້ ເຈັບລົງຄົວ ໂອ້ ເຈັບ. ບໍ່ ແມ່ ຕອນກາງຄືນ ແມ່ ຕອນໜາວນີ້ ແມ່ກອດບໍ່? ບໍ່. ອ້າວ ໂອ້ ມັນລະແຕ່ວ່າປາໄທ. ຮະ? ເອີ. ແມ່ບໍ່ກອດນະ? ບໍ່ ເຮົາອື ມັນບໍ່ ມັນຮ້ອນ. ບໍ່ໄດ້ຫຍັງ. ຮະ? ເຂົາເອີ້ນວ່າ ລູກແມ່ ເຈົ້າບໍ່ຮູ້ນະ ແຕ່ເຮົາຕື່ນໄດ້ ເກັບ ນີ້ອັນໃດເຈັດລາຍ ຕ້ອງບໍ່ຮູ້ເນາະ. ເຂົາລະເຈົ້າວ່າບໍ່ເສຍ ມີອາລົມ ດີໃຈນຳ ເຮົາຜູ້ຂີ້ຢາ ນ້ອງໃໝ່ເນາະ. ຕອນນັ້ນນີ້ ເວົ້າກໍບໍ່ໄດ້ ຍິ້ມກໍບໍ່ໄດ້. ຕອນນີ້ນີ້ກະເພາະກໍດີແລ້ວ ແຕ່ຍ່າງບໍ່ໄດ້ຊື່ໆ ເຈັບຫົວເຂົ່າ ແຕ່ວ່າ ຫົວເຂົ່າ ເຈັບກະດູກ. ແຕ່ວ່າກິນເຂົ້ານີ້ ເຮົາກິນເຂົ້າຄືວ່າແຊບຢູ່ ເຮົາວ່າກິນຫຼາຍເດ້ ເຮົາວ່າປາກເສື້ອເລີຍ ກິນຫຼາຍ ກິນຫຼາຍແມ່ນບໍ່? ແລ້ວ ກິນຫຼາຍຫັ້ນນະ ມັນແຂງແຮງ. ດາດຖ້ວຍ ສຸດຖ້ວຍໝົດເຂົ້າທີ່ ວ້າວ ເກັ່ງແລ້ວ ດີໃຈນຳ. ແກງມັນຖ້ວຍໜຶ່ງເນາະ. ຕຸ້ຍເລີຍເດ້ ກິນເຂົ້າຫຼາຍ. ຕອນເຈັບບໍ່ໄດ້ກິນເຂົ້າຫຼາຍເດ້ເນາະ. ໂອ້ຍ ກິນບໍ່ໄດ້ເດ້. ກິນໜ້ອຍໜຶ່ງ. ໄປຖ່າຍເບົາເດ້ ຖ່າຍເບົາ ໄປຍ່ຽວຫັ້ນນະ. ຖ່າຍເບົາ ສະດວກຢູ່ບໍ່? ສະດວກຢູ່ ບໍ່? ຖ່າຍເບົາກໍດີແລ້ວ ແຕ່ວ່າຖ່າຍໄປຂ້າງໜ້ານີ້ ລູກຈະເອົາໄປ ມັນຍັງບໍ່ໄດ້ນີ້. ບໍ່ ຮູ້ແລ້ວ ຍ່າງບໍ່ໄດ້ນະ. ແຕ່ວ່າເວລາເບົາຫັ້ນນະ ຍ່ຽວນະ ຍ່ຽວອອກຫຼາຍບໍ່? ແລ້ວ ດີຢູ່ ປົກກະຕິເນາະ. ປົກກະຕິ ປົກກະຕິ ທີ່ກຸສະເພາະດີ ຍ່ຽວກໍດີ. ນະ ມັນ ພວກນີ້ກໍບໍ່ເຈັບແລ້ວ. ບໍ່ເຈັບແລ້ວ ບໍ່ເຈັບແລ້ວ ດີແລ້ວ. ບໍ່ເຈັບແລ້ວ. ອອກກຳລັງກາຍເດີ. ແຕ່ວ່າອັນນີ້ນະ ເຮົາຍັງ ຫົວເຂົ່ານີ້ ເຈັບຫົວເຂົ່າຢູ່. ມັນຍັງບໍ່ແຂງແຮງເທື່ອ ເພາະວ່ານອນຕິດຕຽງຫຼາຍປີ ຫຼາຍເດືອນ ຫຼາຍປີ. ກໍຖ້າວ່າເຮົາຍ່າງໄດ້ນີ້ ເຮົາບໍ່ຢູ່. ກໍຖ້າວ່າເຮົາບໍ່ແມ່ນຄົນຂີ້ຂ້ານ ກໍຖ້າວ່າເຮົາໄປໄດ້ ເຮົາບໍ່ຢູ່. ແມ່ນ ຄັນຂາເນາະ ຄັນດີເນາະ ຍ່າງໄດ້ນີ້ໄປໝົດເນາະ ເຂົ້າປ່າ ຫາຢູ່ຫາກິນຕາມທຳມະຊາດ. ໄປໄຮ່ເດ້ ແມ່ນບໍ່ເຮີ້ຍ ບໍ່ຄືຜູ້ຊາຍເຮົາ ເຮົານີ້ບໍ່ຂ້າເດ້. ພະເຈົ້ານີ້ຂີ້ຂ້ານນີ້ ຄົງນັ້ນໝົດເດ້. ແຕ່ວ່າເຮົານີ້ ເວລາເຮົາງານນ້ອງຄືລູກນີ້ ເຮົາມາລຸກປ່າເຮົາ. ບໍ່ ລູກນີ້ກໍເລາະປ່າແຕ່ກີ້ນະ ມັກເລາະປ່າເດ້. ມັນເລາະໄລ່ປາເດ້ ໄລ່ໝູເດ້ ໄລ່ ໝູເດ້. ອັນນີ້ອັນນັ້ນເດ້. ແຕ່ວ່າເວລາເຮົາບໍ່ໄດ້ເຈັບນີ້ ເຮົາໄປປ່ານີ້ ເຮົາໄວເດ້ເຮົາ. ລົດໃສ່ປາໄປບໍ່ແພ້ເຮົາ. ເອົາ ອອກກຳລັງກາຍເດີ. ຊິເດີ ດີໄວໆເດີ ໄດ້ຍ່າງໄວໆ ຍ່າງໄດ້ເດີ. ໜ້າຕ້ອງໃຫ້ຍັງ ບໍ່ໃຫ້ຍັງໄດ້ເນາະ. ນັ່ງຢູ່ນີ້ແລ້ວກໍເຮັດຈັ່ງຊີ້ຢູ່. ໃຫ້ມັນຂະຫຍັບໄດ້. ຄືຢູ່ວ່າ ເຮົາທົບໄວ້ຈັ່ງຊີ້ແລ້ວ ທົບໄວ້ຈັ່ງຊີ້ແລ້ວ ມັນເຈັບ. ຄືຢູ່ວ່າ ມັນບໍ່ດີຈັກເທື່ອ. ໃຫ້ອັນໄວ້ ອັນໄວ້ ຈະເອົາໄປ ຈະເອົາຕົວນີ້ໄປແລ້ວ ເຈົ້າຜູ້ດຽວເຈົ້າກໍເພ. ໂອ້ ຢາກຢູ່ເພລົງນີ້. ເດີ ອອກກຳລັງກາຍເດີ. ດຽວໄປຢູ່ນອກກ່ອນນະ ດີໄວໆ. ຫາຍດີໄວໆເດີ. ຢູ່ດີມີແຮງ. ຍອດນີ້ກໍຕັດບໍ່? ຫຍິບມາໃຫ້ເບິ່ງ. ມືເລະ. ຮະ? ມືເປື້ອນ. ບໍ່ເປັນຫຍັງ ມືເປື້ອນ ແຕ່ໃຈນ້ອງໃໝ່ສະອາດ. ຕອກບໍ່ນີ້ ຈັກປີແລ້ວຕອກນີ້ນະ? 3 ປີແລ້ວ. 3 ປີແລ້ວ. ຄັນມອດບໍ່ກິນນຳກໍດີເນາະ ເຮົາເອົາໄປຈຸ່ມນ້ຳ ມັນກໍອ່ອນ. ຍໍຕື້ເຈົ້າ. ເອົ້າ ຍໍຕື້ ກິນຂະໜົມເດີ. ເອົາ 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 ຊູ ກໍລີ ກໍລີກາຊົງຕື້ນະຮະ. ໃຜບໍ່ໄດ້ກິນຂະໜົມເທື່ອມາ ນະຕິຕູ ມາກິນຂະໜົມເດີ. ບໍ່ເຈົ້າເອີຍ ມາກິນຂະໜົມເດີ. ຂອບໃຈ. ຊູເອົາ ຊູເອົາ ເອົາຂະໜົມ. ເອົາ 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 ລົມ ເປັນນ້ຳຂະໜົມ. ຂອບໃຈ. ຂອບໃຈ. ອ່ະ ແມ່ນຫຍັງເກາະ ເວົ້າຄືນດູ ເຂົ້າໃຈ. ເອົາໄປໃຫ້ອ້າຍໜຸ່ມເບິ່ງ. ກໍຕອນອ້າຍໜຸ່ມ ອ້າຍເຫັນແລ້ວ ອ້າຍເຫັນ ອ້າຍເຄີຍເຫັນ ເຄີຍຫຼິ້ນຢູ່ແຕ່ນ້ອຍ. ລາວ ຕອນນ້ອຍນີ້ມັດໜວດມັນ ມັດໜວດແລ້ວກໍ ຕອນນ້ອຍນີ້ມັດໜວດອັນແມງອັນນີ້ແຫຼະ ແມງໄມ້ໄລ່ນີ້. ເມື່ອກີ້ນີ້ເຂົ້າໄດ້ ເຂົາບໍ່ໃຫ້ລາວນັ່ງໄຫ້. 12 ໂມງ 45 ແລ້ວເນາະ. ລາວນ້ອງກໍວ່າໃຫ້ລາວວ່າໜຶ່ງລາວ ໄອເອົາມາໃຫ້ລາວ. ຊື້ຂະໜົມໃຫ້ນ້ອງໃໝ່ເດີ. ເອົາເດັນເອົານະ. ຂ່າໄກ່ ຂ່າໄກ່ສຸກແລ້ວເດີ ກິນເລີຍ. ພໍດີບໍ່ໄດ້ກິນເຂົ້າເທື່ອເນາະ. FC ຝັ່ງໄທ ຊື້ເຄື່ອງມາຝາກນ້ອງນາລີ ແຕ່ໃຫ້ຊື້ໃຫ້ນ້ອງມີນາ ນ້ອງໃໝ່ເດ້. ເຮືອນຢູ່ຕິດກັນ ເປັນພີ່ນ້ອງກັນ. ເອົາ ຮັບໄປ. ຂອບໃຈເດີ. ຂອບໃຈ FC ເດີ. ຂອບໃຈ FC ເດີ. ຂອບໃຈອ້າຍບອສເດີ ອ້າຍບອສ. ຂອບໃຈອ້າຍບອສຫວາ? ອ້າຍບອສ ອ້າຍບອສ ອ້າຍບອສ. ບອສ ບອສ ບອສ. ພາສາອັງກິດ ພາສາອັງກິດ. ເອົາເຮັດວຽກຢູ່ເມກາ. ອ້າວ ໂດຍ ມາໜ້ອຍ ກິນບໍ່? ນົມ ກິນບໍ່? ດີໃຈ ເມື່ອກີ້ກໍໄດ້ແລ້ວເດ້ເນາະ. ຈະຕ້ອງຄື ຍັງຜູ້ໃດບໍ່ໄດ້ເທື່ອ? ຢູ່ໜ້າເຮືອນເດ້. ມາ ຜູ້ໃດຢາກກິນເຂົ້າມາເດີ. ອອກມານອກເດີ. ໄປພຸ້ນເນາະ ຂະໜົມ ມາສະແດງຕົວເດ້ ບໍ່ຕ້ອງຢູ່ໃນເຮືອນຫຼາຍເດີ. ກໍຕໍ່ຂະໜົມເນາະ ຕໍ່. ເອົາຊູ ເອົາ ເອົາ ເອົາໃໝ່ ເອົາໃໝ່. ໄດ້ສາມຖົງແລ້ວຊູ. ຍັງຜູ້ໃດ ຍັງຜູ້ໃດ ມາ ມາ ມາ. ອ້າຍນີ້ຊິນອກຂະໜົມ. ນອກຂະໜົມ. ເອົາໃຫ້ອ້າຍເດີ ເອົາໃຫ້ລຸງເດີ. ເອົານີ້ກ່ອນ ເອົາໃຫ້ລຸງ ເອົາໃຫ້ລຸງເດີ. ເອົາ ອັນໄດ້ແລ້ວບໍ່? ໄດ້ແລ້ວ ໄດ້ ໄດ້ແລ້ວ. ຍັງອ້າຍເນາະ ອ້າຍນ້ອງໃໝ່. ຊູ ໃຫ້ລຸງເດ້. ເອົາໄປເຈົ້າກໍຕູດາລອງເທີ. ອ້າວ ເຂົ້າໃຈ ໃຫ້ລຸງເດີ. ຍັງຜູ້ໃດຢູ່ຫັ້ນ? ຍັງຢູ່ສອງຖົງນີ້. ຍັງເກົ່າເກົ່າເນາະ ຂໍມາຢ່າງນີ້. ໝົດແລ້ວບໍ່? ໝົດແລ້ວບໍ່? ອ້າຍຂອງນ້ອງນາລີເນາະ. ຈັບເດີ ສອງຄົນນອນຫັ້ນນະ. ອ້າຍນ້ອງນາລີເນາະ. ອັນນີ້ໄປເຈັກອະ. ຍັງຜູ້ໃດເອົາໃຫ້ນັ້ນ? ໝົດແລ້ວບໍ່ນີ້? ຍັງ ໂຕເກົ່າເນາະ. ໝົດແລ້ວບໍ່? ໝົດແລ້ວຕິ? ໝົດແລ້ວເນາະ. ໂອ້ຍ ຈັງກະ ຖົງໜຶ່ງ. ສອງຄົນມານອນຢູ່. ຖົງໜຶ່ງໃຫ້ແມ່ນ້ອງໃໝ່. ລຽນມາ ໃຫ້ມັນກິນນຳກັນ. ພໍ່ກິນຂະໜົມບໍ່ໄດ້ຕິ? ກິນໄດ້ຢູ່ ໄດ້ຢູ່. ລະວັງຢ່າກິນຂອງແຂງນະ ຢ່າກິນອັນແບບອາຫານແບບແຂງໆ. ມັນເຕະຕຽວ. ຍອດໃຫຍ່ເນາະ ຍອດຄົມ. ເຮົາຢູ່ໃນ ຢູ່ໄຮ່ລະເຮົາຈົ່ງໄວ້ໃຫ້ໃຫຍ່ລະຈັ່ງຕັດ. ລັກສັ່ງແມ່ນາງໄມ້ນະ. ແລ້ວກໍເພິ່ນ ນີ້ໝົດນີ້ໄດ້ປະມານຈັກແສນນີ້ນະ ຖ້າຂາຍໝົດນະ? ເຮົາຂາຍເປັນຍອດ ສາມຍອດນີ້ 20,000 ຊື່ໆ. ສາມຍອດ 20,000. ນີ້ພີ່ນ້ອງເນາະ ນີ້ ພີ່ນ້ອງເຫັນບໍ່? ຍອດໃຫຍ່ຄັກ ເຫັນບໍ່? ສາມຍອດນີ້ 20,000 ຍອດໜຶ່ງນີ້ກິນສອງສາມຄົນພຸ້ນເນາະ. ໄປເຜົາ ໄປເຜົາ ໄປຈີ່ ແລ້ວກະມາປອກ ປອກ ແລ້ວກະມາຊອຍ ຊອຍໃສ່ຄົກ ຕຳ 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 ເອົາຜັກຫອມປ້ອມໃສ່ ແຊບ. ໃສ່ຂີງນຳເດ້ເນາະ. ໃສ່ຂີງບໍ່? ນ້ອງບໍ່ເຄີຍ ບໍ່ເຄີຍໃສ່ບໍ່? ໂດຍ ອ້າຍນີ້ໃສ່ຂີງແຊບ ຄັນບໍ່ມີຂີງນີ້ຕຳຍອດບໍ່ແຊບ. ສຳລັບຊົນເຜົ່າອ້າຍນະ ມັກກິນ. ນ້ອງໃສ່ແຕ່ໝາກເຜັດ ໃສ່ແຕ່ເກືອ ແປ້ງນົວຕຳ. ອາຫານການກິນມັນກໍຂຶ້ນກັບຜູ້ມັກເນາະ. ມັກແບບໃດກໍເຮັດແບບນັ້ນ. ລົດຊາດ ມັກລົດຊາດບໍ່ຄືກັນ. ລົດຊາດເຄັມ ລົດຊາດຈາງ ຫວານ ເຜັດ. ເບິ່ງເດີ. 40,000 60 60 80 ກໍດີໄດ້ແສນໜຶ່ງ. ເປັນສະນັ້ນລະ ອ້າຍກໍດີໃຈ ອ້າຍຈະໄດ້ຊື້ບັດ ເຕີນໂທລະສັບ. ຮະ? ອ້າຍຊິຊື້ບັດ. ໂດຍ ແຕ່ວ່າລາວໄປຕັດມາຊື້. ຄັນໄດ້ຂາຍເບິດເດ້ເນາະ ຢ້ານແຕ່ເຂົາບໍ່ເອົາຊື້ເບິດ. ເຂົາກໍລອງໄປຂາຍ. ຍອດຕົວນີ້ເຂົາມັກເອົາ ເຂົາມັກເອົາເນາະ ມັນໃຫຍ່. ແຕ່ວ່າມີຄົນຢາກກິນນະ. ມີຄົນຢາກກິນ ເຂົາຢູ່ເມືອງໃໝ່ນະເນາະ. ຄູອາຈານ ມີພີ່ນ້ອງເນາະ ເປັນຄູອາຈານນີ້ມັກມາທ່ຽວທາງນີ້ນີ້ແຫຼະ ເຂົາເຈົ້າໄປສອນຢູ່ດອຍ ຢູ່ພູເຂົາ ຢູ່ເຂົາຢູ່ດອຍພຸ້ນແຫຼະ. ຄູອາຈານທີ່ຂຶ້ນມາຈາກໃນເມືອງໄຊຍະບູລີ. ມື້ວັນສຸກລາວເຂົ້າຊື້ເຄື່ອງແຫ້ງ ເຂົ້າມາຊື້ຊ່ວຍນະ ຊື້ມາຊ່ວຍເຮົາຊື້ ມາຊ່ວຍເຮົາ. ເອີ ຊື້ຊ່ວຍເຮົາ. ເອີ ມາຊື້ຊ່ວຍມື້ວັນ. ແລ້ວເປັນຈັ່ງໃດ? ລາວ ເອົາເງິນໃຫ້ລະລະ? ບໍ່ ເຂົາກໍຊື້ເຄື່ອງ. ລີເບິ່ງກ້ອງ. ອໍ ໂຕໆ ມັນເນົ່າ ມັນຄືຊິຫຼາຍເນາະ. ອ້າຍກໍເຄີຍໄປຊອກຢູ່ແຕ່ກີ້ ໄປນຳແມ່ ນຳພໍ່. ພໍ່ໄປເຂົາເອົາມາໄຂ່ໃຫ້ແມ່ເຖົ້າຢູ່ລຸ່ມ ເຂົາໄຂ່ຕະຫຼອດ. ເຂົາໄຂ່ລຸ່ມຫັ້ນນະ. ຄົນຊົນເຜົ່າອ້າຍນະ. ເຂົາເອົາມາໄຂ່ ແຕ່ວ່າກີ້ນີ້ຂ້ອຍກໍເວົ້າໃຫ້ແມ່ວ່າ ເຂົາເອົາມາໄຂ່ແລ້ວ ຄົງເຂົາເອົາໄປໄຂ່ສາມຍອດ 20 ພັນເນາະ ແລ້ວເຂົາບອກໃຫ້ເຂົາເອົາຫ້າຍອດ 10 ພັນໃຫ້ເຂົາ. ຍອດໃຫຍ່ແບບນີ້ບໍ່? ຍອດແບບນີ້ງາມໆ ນະ. ຊິຕໍ່. ເອີ ວັນນີ້ຂ້ອຍວ່າ ຫ້າຍອດ 10 ພັນຊິຫວາ? ຂ້ອຍວ່າ ບ້າ ສີ່ຍອດກໍໄຂ່ຫວາ ສາມຍອດກໍໄຂ່ລະຫວາເນາະ. ເອົາຫຼາຍຄື ສົງສານເຂົາ. ປ້າ ເຂົາໄຂ່ຖືກເນາະ. ເຂົາບໍ່ໄຂ່ຖືກ ເຂົາໄຂ່ແຕ່ສາມ ແຕ່ວ່າເຂົາໃຫ້ເຂົາເອົາຫ້າ ເຂົາຈຶ່ງຊ່ວຍຊື້. ເອີ ເຂົາຈຶ່ງຊື້ນະ. ເອີ ເພາະວ່າເຂົາບໍ່ຮູ້ໄຂ່ ເຂົາມາໄຂ່. ອໍ ກໍໃຫ້ນ້ອງໃໝ່ໄຂ່ໃຫ້ເນາະ ຫຼືວ່າໃຫ້ນ້ອງໃໝ່ຊື້ເນາະ. ນ້ອງບໍ່ມີເງິນໄປຊື້ແລ້ວ. ຊື້ລະຂາຍຕໍ່ກິນກຳໄລ. ມັນອ່ອນຢູ່ເດ້ນະ. ແມ່ນບໍ່? ແກ່ຢູ່. ເອີ ອ່ອນແລ້ວເດ້ນະ. ແກ່ໆຕິ. ເອີ ອ່ອນຢູ່ເດ້ ອ່ອນແລ້ວ. ອ່ອນແລ້ວ. ເອີ ນຸ້ມໆຢູ່ ນຸ້ມ. ຕິດເຈົ້າກໍບໍ່ໝໍ ແຕ່ຊິນເຊນເດຈະປານ້ອຍມົນໆເນາະ. ໄວ້ຈະປານ້ອຍມົນໆເນາະ. ເມື່ອກີ້ເຫັນອັນນ້ອງໃໝ່ນັ່ງຂາຍໝາກແຕງ ເອົາເບິ່ງ ຂາຍຫຍັງກໍ? ຂາຍ ໝາກແຕງໝົດແລ້ວບໍ່? ໝົດແລ້ວເນາະ. ໝົດແລ້ວ. ມີແຕ່ຂາຍຫຍັງ? ນັ່ງແຕ່ໝາກກະເດີດ. ເອີ ຂາຍໝາກກະເດີດບໍ່? ເອີ ເມື່ອກີ້ນ້ອງໃໝ່ຂາຍໝາກກະເດີດຢູ່ພຸ້ນ ບ່ອນທີ່ ໝາກແຕງຢູ່ພຸ້ນ ລາວວ່າແມ່ນຂອງນ້ອງ ຂອງຂ້າ ເຂົາມາຝາກຊື່ໆ. ເຫັນນ້ອງໃໝ່ຂາຍຢູ່ແຄມທາງພຸ້ນ ບ່ອນທີ່ເຫັນນ້ອງໃໝ່ນ້ອຍ. ໄດ້ແສນໜຶ່ງແລ້ວນີ້ ໄດ້ແສນໜຶ່ງແລ້ວນີ້ ສາມຍອດຕໍ່ 10 ອ້າຍ 20 ພັນ. ໄດ້ເງິນມາຊື້ບັດ ເກັບມາໃຫ້ລາວຂາຍຊຸມື້ຢູ່ຫົວທານຫັ້ນ ຊື້ເຂົ້າກິນ. ຕໍ່ເກີດນີ້ ເຈົ້າຍັງຊົ່ວນະ. ດຽວນີ້ໝາກແຕງຕາຍໝົດ. ໝາກແຕງຕາຍໝົດແລ້ວ. ມັນແຫ້ງ ມັນແຫ້ງໝົດແລ້ວເນາະ. ຕົວຊິຫາຕົວຈະນີ້ຫາຈຸດຕົວ. ກໍມອນໃສ່ໜໍ່. ຕອນນັ້ນນະ ອ້າຍເອົາເຂົ້າມາໃຫ້ເຮົາແລ້ວ ແມ່ນ້ອງໃໝ່ນ້ອຍວ່າ ອ້າຍເອົາຮອດເປົາໃຫ້ນ້ອງ. ເອົາ ລາວຊື້ຂອງກິນຫຼາຍໆມາກິນ ລາວໄດ້ຍິນເຈົ້າກິນຫຼາຍ ລາວບໍ່ໃຫ້ລາວກິນ. ລາວຄຽດ ແມ່ນ້ອງໃໝ່ນ້ອຍຫັ້ນນະ. ຄຽດນາຍນະ. ຄຽດວ່າ ຄືເຈົ້າ ເມຍເວັງຫັ້ນນະ ຊ່ວຍຂ້ອຍຫຼາຍ ເຈົ້າຊື້ ຊີ້ນ ໂອ້ ແຕ່ກີ້ກໍຊ່ວຍລາວເປັນໝົດເປັນຮ້ອຍລ້ານແລ້ວຕິ. ລາວເຈົ້າຊ່ວຍຂ້ອຍຫຼາຍ ຊື້ເຂົ້າເຕັມເປົາ ເປົາໃຫຍ່ໃຫ້ຂ້ອຍ ລາວເອົາໃຫ້ລາວ ລາວເປົານ້ອຍໆ ຊັ້ນນີ້ ລາວວ່າ ລາວວ່າຈະເອົາ ບອກສອນນ້ອງໃໝ່ດີໆເດ້ເນາະ. ລາວໄປເວົ້າເພິ່ນວ່າ ຄັນໄປຖ່າຍອີກອະ FC ຊິວ່າໃຫ້ຢູ່. FC ບາງຄົນກໍບໍ່ຄ່ອຍມັກເບິ່ງນ້ອງໃໝ່ແລ້ວ ບາງຄົນກໍມັກເບິ່ງ. ຕໍ່ໄປເວົ້າໃຫ້ເພິ່ນວ່າ ອັນນີ້ມາ ກະເປົານ້ອຍນະ. ເອີ ເອົາໃຫ້ສ່ຳກັນໝົດເດ້. ສ່ຳກັນໝົດນະ. ເອີ ເຈົ້າເອົາໃຫ້ສ່ຳກັນ ແຕ່ວ່າລາວໄປເວົ້າໃຫ້ເພິ່ນວ່າ ໃຫ້ເວົ້າໃຫ້ຄົນຢູ່ບ້ານນີ້ນະ ວ່າເຈົ້າໃຫ້ເປົາໃຫຍ່ໃຫ້ຂ້ອຍ ແລ້ວເອົາເປົານ້ອຍໆໃຫ້ລາວ. ເອີ ວ່າຕົວນັ້ນຫວາ? ເອີ ເອົາ ວ່າເຈົ້າ ມື້ນັ້ນມີອັນ FC ອັນ ຂ້ອຍວ່າບໍ່ແມ່ນ ອ້າຍເທບເນາະ ມາແຕ່ໄທ ອ້າຍເທບຊື້ໃຫ້ ອ້າຍເທບຊື້ໃຫ້ຄືກັນໝົດ. ຄືກັນໝົດນະ ສ່ຳກັນໝົດນະ ສ່ຳກັນໝົດ. ອ້າຍກໍເອົາໃຫ້ ເປົາ ເປົາເນາະ ແຕ່ບໍ່ແມ່ນເປົາໃຫຍ່ ເປົານ້ອຍ. ຊື້ຜ້າຫ້ອມເດ້ ຊື້ຊົງເສື້ອເດ້ ຊື້ແມ່ນຫຍັງ ໃຫ້ມາກ່ອນ ອັນນາລີກໍ ໄມ້ກໍອັນນານ. ບໍ່ ເພິ່ນບໍ່ເຂົ້າໃຈນະ ບໍ່ເຂົ້າໃຈ. ຕອນນ້ອງໄປຂາຍເຄື່ອງຢູ່ພຸ້ນ ແລ້ວເຂົາວ່າ ເອົາມາຂາຍເຄື່ອງແມ່ນຫຍັງ ເຂົາກໍຊ່ວຍຫຼາຍແລ້ວເດ້. ໂອ້ຍ ບໍ່ແມ່ນ ຄືກັນ. ເຂົາບໍ່ເຂົ້າໃຈ. ແມ່ນຫຍັງກໍໃຫ້ເອົາມາຂາຍເຄື່ອງ. ຖືກ ອ້າຍແທ້ບໍ່ມີເງິນດອກ ມີແຕ່ຜູ້ໃຫຍ່ໃຈດີພຸ້ນແຫຼະຝາກມາ ກະອ້າຍກໍມາຕາມທີ່ເພິ່ນບອກສັ່ງມາຊື່ໆ. ຂ້ອຍກໍເວົ້າໃຫ້ເຂົາວ່າ ອ້າຍນຶກເຂົາກໍບໍ່ມີເງິນຄືເຮົາແນ່. ອ້າຍນຶກບໍ່ມີເງິນ ຊິບອກເຂົາ ບໍ່ແມ່ນຂອງອ້າຍນຶກຊີ້ເດີ ບໍ່ແມ່ນວ່າຄຽດຫາອ້າຍນຶກເດ້. ອ້າຍກໍມາຕາມທີ່ FC ເພິ່ນສັ່ງມາ ເຮັດຫຍັງກໍອ້າຍກໍເຮັດຕາມຫັ້ນແຫຼະ. ຂ້ອຍກໍວ່າເຂົາວ່າຄົນໄທມາຫຼິ້ນຊື່ໆ ບໍ່ວ່າຊິມາ ມາທ່ຽວ ເຂົາມາຢ້ຽມຊື່ໆ. ຊື້ອັນ ເຂົາມາທ່ຽວມາຫຼິ້ນຊື່ໆ. ເຕະໂຖແມ່. ເຂົາມາຝາກໃຫ້ສ່ຳນັ້ນກໍຖືວ່າດີແລ້ວ. ຂ້ອຍວ່າບໍ່ມີຫຍັງ. ເຖິງວ່າຈະຫຼາຍຈະນ້ອຍ ມັນກໍແມ່ນນ້ຳໃຈເດ້. ມັນເປັນນ້ຳໃຈຂອງ FC ຂອງໄທ. ບາດດຽວຊະເນາະ ແລ້ວລະເນາະ. ມັດບາດນີ້ງາມໆ ບາດດຽວກໍເບິດແຫຼະ ຍອດໃຫຍ່ຈັ່ງຊີ້ນະ. ຄູອາຈານທ່ຽວຕະຫຼອດເນາະ ສວຍໆ. ເຂົາທ່ຽວຕະຫຼອດ. ໂອ້ຍ ນີ້ນະ ໝົດຕ້ອງໄມ່ຮູ້ເຊ ຕົ້ນເດນໜຶ່ງອະ. ແລ້ວວ່າໃຫ້ລິເກີ ເອົາຕົ້ນແຕ່ຖື ເຂົ້າໄປນຳກັນ. ດຽວຊິກັບກ່ອນເດີ. ໂດຍ. ເຕີໄປນຳກັນໝູເຮຍ. ນ້ອງໃໝ່ສູ້ໆເດີ. ໂດຍ ຂອບໃຈອ້າຍເດີ. ຂອບໃຈເດີ ຂອບໃຈອ້າຍບອດເດີ ຝາກຂະໜົມ ຝາກເຂົ້າຕົ້ມ ເປັນຂອງກິນໃຫ້ນ້ອງເນາະ. ໃຈຫຼາຍເດີ ໃຈຫຼາຍເນາະ. ຂອບໃຈ. ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງເດີ ອ້າຍບອດ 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 ອ້າຍບອດ. ຂອບໃຈບອດຫຼາຍໆເດີ ຊື້ຂອງຝາກຂອງຕ້ອນມາໃຫ້ເນາະ. ໂດຍ ທີ່ຊື້ຂະໜົມມາຝາກນ້ອງ ຂອບໃຈຫຼາຍ. ເອົາ ຂອບໃຈຫຼາຍໆເນາະ ຂອບຄຸນຫຼາຍໆ ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນຮຸ່ງເຮືອງເນາະ. ບໍ່ວ່າຈະເຮັດງານເຮັດທຸລະກິດຫຍັງກໍຂໍໃຫ້ປະສົບຜົນສຳເລັດເນາະ ຂໍໃຫ້ລ່ຳລວຍເງິນທອງເດີ ສາທຸ. ເອົາ ສຳລັບຄລິບນີ້ກະລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເດີ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ບາຍບາຍ. ບາຍບາຍ.